ກາບສະບາຍດີໝົດສຸຂຸສຸຄົນເນາະ, ມື້ນີ້ກະປານຈະພາທຸກຄົນມາເບິ່ງອັນນ່າ ຄອນເສີດປະເທດເກົາຫຼີໃຕ້ເນາະ. ຜູ້ໃດທີ່ເຂົ້າມາຊົມຕ້ອງໄດ້ຈອງປີ້ກ່ອນພີ່ນ້ອງ, ເພາະວ່າມື້ນີ້ເປັນອັນນ່າ ເປັນບຸນໝາກແຕງໂມພີ່ນ້ອງເນາະ. ໜ້າຈະແມ່ນນັກຮ້ອງມີຊື່ສຽງໂດ່ງດັງເນາະ, ເຂົາເຈົ້າຈັດພິທີໂຄດອະລັງການ ໂຄດໃຫຍ່ເລີຍພີ່ນ້ອງ. ນີ້ມາເບິ່ງນຳກັນພີ່ນ້ອງເນາະ. ພວກນັກຂ່າວເຂົາເຈົ້າມາເຕັມເລີຍພີ່ນ້ອງ. ໂອ້ຍ ໂທ້ ຄັກເວີຍເນາະ, ເຫັນບໍ່? ສະບາຍດີສົງຄາມ. ສະບາຍດີ ສະບາຍດີ. ນີ້ ມື້ນີ້ມີຄອນເສີດ ໜ້າຈະແມ່ນນັກຮ້ອງອັນນ່າ ມີຊື່ສຽງໂດ່ງດັງ. ເບິ່ງຄົນເຂົາເຈົ້າມາເຕັມເລີຍພີ່ນ້ອງ. 좀 보내주시면 좋겠는데. ປາດໂທ້ ມາເບິ່ງສະຖານທີ່ນຳກັນພີ່ນ້ອງ. ນີ້ເຫັນບໍ່? ໂອ້ ໂຄດອະລັງການເລີຍພີ່ນ້ອງ, ເພາະວ່າເປັນບຸນໝາກແຕງໂມພີ່ນ້ອງ. ເຂົາເຈົ້າຈັດຢູ່ແຄມຝັ່ງອັນນ່າ ແຄມຝັ່ງນ້ຳເນາະ, ເປັນນ້ຳທະເລພີ່ນ້ອງເນາະ. ເຂົາເຈົ້າຈັດພິທີພີ່ນ້ອງ. ອໍ ກ້ອງຖ່າຍເຂົາເຈົ້າພິລຶກເລີຍພີ່ນ້ອງ. ໂຫດຂະໜາດເວີຍ. ເຫັນບໍ່? ສະຖານທີ່ເຂົາເຈົ້າຈັດ ປາດໂທ້ ຄົນຄວາມຫຼາຍພີ່ນ້ອງ. ຜູ້ນັ້ນຄວາມງາມພີ່ນ້ອງ. ເບິ່ງນີ້ ອຸ້ຍ ຜູ້ສາວພຸ້ນນະພີ່ນ້ອງ, ຜູ້ສາວພຸ້ນນະ ພຸ້ນນະ ນຸ່ງເສື້ອຂາວ. ໂອ້ຍເນາະ ຈະແມ່ນຊາດແມ່ນເຊັ່ນເນາະ ສູເນາະ. ຊື່ວ່າງາມກະດໍກະເດຍແທ້. ງາມບໍ່ມີບ່ອນຕິເວີຍ. ໂອ້ຍ ວາສະໜາໃຜເດ້ເນາະ ຊິໄດ້ເປັນຜົວເປັນເມຍເວີຍ ພີ່ນ້ອງ. ໂອ້ ມື້ແລງນີ້ຊິນັ່ງນີ້ແຫຼະ ມື້ແລງນີ້. ເດ້ພີ່ນ້ອງ ມາຊົມຄອນເສີດພີ່ນ້ອງ. ນີ້ສະຖານທີ່ພີ່ນ້ອງເຫັນບໍ່? ອັນນີ້ສະຖານທີ່ເນາະ, ອັນນັ້ນກໍສະຖານທີ່ ທາງນັ້ນສະຖານທີ່ປັນ ອັນນ່າ ສະໜາມກິລາພີ່ນ້ອງ. ເຂົາເຈົ້າມາພີ່ນ້ອງ, ເຂົາຈັດຢູ່ອັນນ່າ ແຄມອັນນ່າ ຄອນໂດພີ່ນ້ອງ, ແຄມຝັ່ງພີ່ນ້ອງ, ບຸນໝາກແຕງໂມພີ່ນ້ອງ, ໂຄດອະລັງການຂະໜາດພີ່ນ້ອງ. ມື້ນີ້ກຳປານກະໄດ້ມີໂອກາດມາທ່ຽວຊົມ, ກໍຈະໄດ້ມາຊົມຄອນເສີດປະເທດເກົາຫຼີໃຕ້ວ່າຈະເປັນຈັ່ງໃດພີ່ນ້ອງເນາະ. ມື້ແລງກໍຈະເຕັ້ນເຈາະໆຍ້ອນໆໜ້ອຍໜຶ່ງພີ່ນ້ອງ, ເພາະມັນໄດ້ບັນຍາກາດເນາະ. ເອົາພີ່ນ້ອງ ນີ້ພີ່ນ້ອງເຫັນບໍ່? ໂຄດເລີຍ ສຸດຍອດ ສຸດຍອດ ສຸດຍອດ. ນີ້ກຽມນັ່ງລົດສະຖານທີ່ພີ່ນ້ອງ, ນີ້ເຫັນບໍ່? ຜູ້ໃດອັນນ່າ ບໍ່ໄດ້ຈອງປີ້ ແຕ່ວ່າບໍ່ໄດ້ເຂົ້າໄປເບິ່ງໃນຄອນເສີດເດີ, ໄດ້ຈອງປີ້ເຂົ້າມາເບິ່ງດີໆ ຈັ່ງໄດ້ເຂົ້າມາເບິ່ງໄດ້ພີ່ນ້ອງ. ແມ່ນຈະເບິ່ງອໍໆແອໆບໍ່ໄດ້ເດ້ພີ່ນ້ອງ. ປາດໂທ້ ພີ່ນ້ອງເຫັນບໍ່? ຜູ້ນັ້ນໂຄດງາມເລີຍ, ໜ້າຊິແມ່ນດາລາຢູ່ພີ່ນ້ອງ. ນີ້ສອງຄົນຫັ້ນ ໜ້າຊິເປັນອັນນ່າ ດາລາ ແລ້ວກໍຊິເປັນອັນນ່າ ສຳນັກຂ່າວຄົນເກົາຫຼີໃຕ້ເນາະ, ເຂົາເຈົ້າມາພີ່ນ້ອງເຫັນບໍ່? ໄປໄກພຸ້ນເຫັນບໍ່? ເສື້ອຂາວໆ ທຸກຄົນອາດຊິບໍ່ເຫັນ ເຫັນບໍ່? ປານຊິເຫັນບໍ່? ນີ້ໆ ເຫັນບໍ່? ອັນນັ້ນ ອັນນັ້ນແຫຼະ ນີ້ ນັ້ນແຫຼະ ໂຄດງາມເລີຍພີ່ນ້ອງ. ເກີດຊາດນີ້ມາກໍບໍ່ເຄີຍເຫັນຄົນງາມເນາະ, ແຕ່ວ່າເຫັນຕົວເອງຫຼໍ່ພີ່ນ້ອງ. ຍ້ອງຕົວເອງພີ່ນ້ອງ. ປາດໂທ້ ສຸດໆໆໆ ພີ່ນ້ອງ. ປາດໂທ້ ຢາກເອົາອັນນ່າ ເຈຍກໍໄປເຊັດອັນນ່າ ໃບໜ້າເພິ່ນເດ້ເນາະ, ມັນຮ້ອນໜ້ອຍໜຶ່ງເນາະ, ເພາະວ່າມັນແດດສ່ອງເນາະ. ໄດ້ໄປເຊັດໜ້າເພິ່ນກໍດີໃຈພີ່ນ້ອງ. ວາສະໜາມີສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍເນາະ. ເອົາ ມາຊົມບັນຍາກາດພີ່ນ້ອງ, ອະລັງການຂະໜາດເວີຍ. ນີ້ເພິ່ນວ່າອະລັງການ ອະລັງການງານສ້າງພີ່ນ້ອງ. ສຸດຍອດເລີຍ. ມາໆ ພີ່ນ້ອງ ຊົມບັນຍາກາດໄປພ້ອມໆກັນເດີພີ່ນ້ອງເດີ. ບາຍບາຍ.